ຕຶກໄທທີ່ພັງ ຄົນລາວຍັງບໍ່ຮູ້ເບື້ອງລຶກເບື້ອງຫຼັງວ່າໃຜເປັນຄົນສ້າງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຊ່ອງຄວາມເຊື່ອ. ມື້ນີ້ມາພົບມາພໍ້ກັນເອົາເຊົ້າໆເລີຍ, ເຊິ່ງເປັນຄລິບນີ້ຢາກຈະມາເປີດເຜີຍເບື້ອງລຶກເບື້ອງຫຼັງຂອງການເຈີອຸທົກກະໄພແຜ່ນດິນໄຫວ ທ່ານຜູ້ຊົມ, ແລະ ຈະເອົາມາປຽບທຽບ. ຄົນໄທຫຼາຍຄົນກໍຂັດຂ້ອງໝອງໃຈ ແລະ ຄົນໄທຫຼາຍຄົນກໍຫາກໍຮູ້ ແລະ ຄົນລາວເກືອບ 90% ບໍ່ຮູ້ທີ່ໄປທີ່ມາຂອງຕຶກຖະຫຼົ່ມ ແລະ ຕອນຕຶກຖະຫຼົ່ມມື້ທຳອິດ ຄົນລາວບາງຄົນບາງກຸ່ມກໍອອກມາວ່າ ເບິ່ງເອົາເດີ ຜູ້ໃດມັກຂອງໄທ ຄິດວ່າຂອງໄທດີ ໃຫ້ເບິ່ງເອົາ ແຜ່ນດິນໄຫວໜ້ອຍດຽວຕຶກຖະຫຼົ່ມແລ້ວ ວ່າຊັ້ນ. ແຕ່ເບື້ອງລຶກ ຕື້ນລຶກໜາບາງ ພວກເຈົ້າຍັງບໍ່ຮູ້ ທ່ານຜູ້ຊົມ. ມັນມີຄວາມກ່ຽວຂ້ອງກ່ຽວພັນກັນກັບໂຄງການຂະໜາດໃຫຍ່ຢູ່ໃນປະເທດລາວ. ອັນຕຶກສ່ຳນັ້ນ ມູນຄ່າພຽງແຕ່ສ່ຳນັ້ນ ກໍຍັງວ່າພັງທະລາຍ ແລະ ເປ່ເພ ແລ້ວອັນສາທາລະນະການຂົນສົ່ງຢູ່ບ້ານເຮົາທີ່ເຂົາເປັນເຈົ້າຂອງ ມູນຄ່າມະຫາສານ ມັນຈະໄດ້ມາດຕະຖານລະດັບໂລກຫຼືບໍ່? ເຮົາມາຄົ້ນຫານຳກັນມື້ນີ້ເນາະ ທ່ານຜູ້ຊົມ. ແຜ່ນດິນໄຫວມັນເປັນເລື່ອງທີ່ພວກເຮົາຫຼີກລ່ຽງບໍ່ໄດ້, ເປັນເລື່ອງໄພທຳມະຊາດ, ແຕ່ວ່າທຸກມື້ນີ້ເຕັກໂນໂລຢີມັນກໍສາມາດເຕືອນກັນໄດ້, ເຕືອນກັນໄດ້ແຕ່ພາຍໃນວິນາທີ, ແຕ່ເຮົາກໍບໍ່ສາມາດໜີອອກມາໄດ້. ແຕ່ວ່າຊີວິດການເປັນຢູ່ຂອງພວກເຮົາ ມັນຈະໄດ້ຮັບການຄຸ້ມຄອງນັ້ນກໍຕໍ່ເມື່ອຕຶກເຮືອນຊານບ້ານຊ່ອງໄດ້ໃຊ້ວັດສະດຸທີ່ໄດ້ມາດຕະຖານ, ກໍ່ສ້າງໄດ້ມາດຕະຖານຫຼືບໍ່. ມາສັງເກດເບິ່ງ ຕຶກຢູ່ກຸງເທບມະຫານະຄອນ, ໂອ້ ມີຫຼາຍໆຕຶກ, ມີຫຼາຍໆຕຶກ ເກືອບ 100 ຕຶກພຸ້ນແຫຼະ. ແຕ່ວ່າຜົນກະທົບເປັນຫຍັງມັນຕ້ອງເຈີແຕ່ຕຶກດຽວ, ທັງໆທີ່ຢູ່ບໍລິເວນອ້ອມຂ້າງນັ້ນມັນມີຫຼາຍຮ້ອຍຕຶກທີ່ສັ່ນໄຫວ, ສັ່ນໄຫວເຊັ່ນດຽວກັນໝົດຢູ່ໃນກຸງເທບມະຫານະຄອນ. ແຕ່ຕຶກທີ່ຫັກຖະຫຼົ່ມເປັນຕຶກດຽວ ແລະ ໃຊ້ຂໍ້ອ້າງວ່າມັນຫາກໍກໍ່ສ້າງ, ຫາກໍຖອດແບບ ແລ້ວປູນຍັງບໍ່ທັນເຊັດໂຕ. ອັນນີ້ຂ້ອຍຂໍຄັດຄ້ານເລີຍວ່າມັນບໍ່ແມ່ນຄວາມຈິງ. ຕຶກນີ້ບໍ່ໄດ້ສ້າງມາ 2-3 ອາທິດ, ຕຶກນີ້ສ້າງມາແລ້ວ 2 ປີ. ມັນຢູ່ໃນຊ່ວງທີ່ກຳລັງຕົບແຕ່ງພາຍນອກ ແລະ ພາຍໃນ. ພວກເຈົ້າສັງເກດບໍ່ ກ່ອນທີ່ມັນຈະຖະຫຼົ່ມຢູ່ທາງດ້ານນອກ ເລີ່ມເອົາແກ້ວ ເລີ່ມເອົາກະຈົກໄປຕິດໃສ່ແລ້ວ, ເພາະຕຶກນີ້ຕຶກໂອບອ້ອມດ້ວຍກະຈົກ, ເປັນຕຶກກະຈົກ. ກະຈົກອ້ອມເຂົ້າໄປເກືອບໝົດແລ້ວ. ແລ້ວຊິມາເວົ້າຂໍ້ອ້າງວ່າຫາກໍສ້າງປູນບໍ່ທັນເຊັດໂຕ, ມັນບໍ່ແມ່ນຄວາມຈິງ. ສ້າງມາ 2 ປີແລ້ວ ປູນມັນຈະບໍ່ເຊັດໂຕໄດ້ຈັ່ງໃດ? ພວກເຈົ້າເອົາປູນໄປຖອກດູ, ອາທິດດຽວມັນແຂງແລ້ວເດ້. ເອົາຄ້ອນຕີໄປທຸບຍັງບໍ່ອອກ, ໃຊ້ເມີນໄປທຸບຍັງເກືອບໃຈຊິຂາດ, ຊົ່ວມັນຊິແຕກ. ແລ້ວພາສາອີ່ຫຍັງຕຶກໃຫຍ່ຂະໜາດນີ້ ໃຊ້ປູນບໍ່ຈັກກີ່ຕັນ. 2 ປີຜ່ານໄປ ມັນຈະບໍ່ເຊັດໂຕໄດ້ຈັ່ງໃດ? ມັນບໍ່ໄດ້ສ້າງ 2-3 ມື້. ອັນນີ້ຂໍ້ແລກ ທີ່ເຮັດໃຫ້ຄົນລາວບາງຄົນທີ່ບໍ່ຮູ້ວ່າ ໂອ້ຍ ໄທບໍ່ໄດ້ມາດຕະຖານ, ຕຶກໄທສ້າງ ຂອງໄທສ້າງບໍ່ໄດ້ມາດຕະຖານ. ອັນນີ້ມັນບໍ່ແມ່ນຄວາມຈິງ. ຕຶກນີ້ແມ່ນຈີນເປັນຜູ້ຮັບເໝົາ, ຮັບເໝົາກໍ່ສ້າງ, ຊະນະການປະມູນ, ແລ້ວບໍລິສັດຈີນ, ເຂົາຊິວ່າບໍລິສັດແລກທີ່ໄດ້ຮັບໂຄງການຍິ່ງໃຫຍ່ຂະໜາດນີ້ເປັນຕຶກ, ແລ້ວກໍຫວັງວ່າຕອນນັ້ນກໍອອກມາໂອ້ອວດ ບອກວ່າຊິເປັນ ເຂົາເອີ້ນວ່າຫຍັງເກາະ ເປັນຊິ້ນງານຊິ້ນເອກຂອງບໍລິສັດຈີນ ທີ່ຈະມາເອກອ້າງທະນົງໃຈ ເພື່ອຈະມາເອົາຊະນະໃຈຂອງຊາວໄທ. ແຕ່ມື້ນີ້ພວກເຈົ້າຮູ້ບໍ່? ມັນບໍ່ສາມາດເອົາຊະນະໃຈຂອງຊາວໄທໄດ້. ແລະ ເປັນຫຍັງສາເຫດທີ່ໄທບໍ່ຍອມໃຫ້ບໍລິສັດຈີນເຂົ້າໄປກໍ່ສ້າງເອງ ການເຮັດລົດໄຟໄທລາວຈີນ? ກໍເພາະສາເຫດນີ້ແຫຼະ ຄືໄທເຂົາຮູ້ຈັກຄົນຈີນດີ ວ່າຄົນຈີນເຂົາເປັນຄົນແນວໃດ. ຖ້າວ່າຄົນໃນປະເທດມີການສໍ້ລາດບັງຫຼວງ, ໜ່ວຍງານກວດສອບມີການສໍ້ລາດບັງຫຼວງ, ຄືປະເທດນັ້ນໆ ຄືເຈີຈີນຕົ້ມໄປ 100%. ຄືປະເທດໃດປະເທດໜຶ່ງ ພວກເຈົ້າຄົງຈະຮູ້ດີ, ມີໂຄງການຂອງຈີນມາຢູ່ມາກມາຍຫຼາຍຕາ, ແຕ່ທຸກໂຄງການບໍ່ມີບັນຫາ, ມີແຕ່ສ້າງຜ່ານ ຜ່ານ ຜ່ານ, ຜູ້ໄປກວດສອບກໍເຊັນຜ່ານ ເຊັນຜ່ານ ເຊັນຜ່ານ. ແຕ່ຖ້າມື້ໃດມື້ໜຶ່ງ ຖ້າມັນເກີດຄືກັບໄທ, ຖ້າແຜ່ນດິນໄຫວ ຫຼື ເກີດຫຍັງບາງຢ່າງ, ມັນຈະຮູ້ສຶກໂຕ. ໂຄງການນີ້ ຕຶກໂຕນີ້ນະ 30 ປາຍຊັ້ນ 40 ກວ່າຊັ້ນນີ້ນະ, ບາດມັນຖະຫຼົ່ມມາແລ້ວຈຶ່ງມາຮູ້. ເຫຼັກທີ່ໃຊ້ນັ້ນເປັນເຫຼັກທີ່ບໍ່ເໝາະສົມໃຊ້ໃນຕຶກສູງ. ເຫຼັກໂຕນີ້ເປັນເຫຼັກທີ່ແຂງນອກນຸ້ມໃນ, ແຂງນອກອ່ອນໃນ. ໂຄງການໄທເຄີຍກໍ່ສ້າງແລ້ວ ລົດໄຟນີ້ແຫຼະ ຂອງໂຄງການລົດໄຟແຫຼະ, ແຕ່ເຫຼັກນີ້ບໍ່ຜ່ານມາດຕະຖານ, ເຂົາກໍເລີຍປ່ຽນເອົາເຫຼັກໃໝ່. ເຫຼັກນີ້ເຂົາໄປທົດສອບແທສເບິ່ງແລ້ວ, ທາງນອກນີ້ແຂງແກ່ງ, ແຕ່ທາງໃນບໍ່ໄດ້. ມັນເອົາໄປສ້າງແລ້ວ, ຖ້າກໍລະນີວ່າສ້າງຕຶກສູງ, ຖ້າມັນເຈີພາຍຸລົມແຮງ ຫຼືວ່າເຈີແຜ່ນດິນໄຫວ, ມັນຈະສັ່ນໃນການບິດໂຕ. ສັງເກດຕຶກສັ່ນບໍ່? ມັນຈະສັ່ນແບບນີ້, ສັ່ນໃນການບິດໂຕໄປບິດໂຕມາ, ມັນບໍ່ເໝາະສົມ. ແຕ່ເປັນຫຍັງມັນຈຶ່ງຜ່ານ ແລ້ວມາສ້າງຕັ້ງ ມາກໍ່ສ້າງໃສ່ຕຶກໂຕນີ້ໄດ້? ອັນນີ້ກໍໝາຍເຖິງວ່າໄທກໍອາດຈະມີຄືກັນ, ສໍ້ລາດບັງຫຼວງ ມັນມີ ປະຕິເສດບໍ່ໄດ້, ທັງໄທ ທັງລາວ ທັງທົ່ວໂລກ. ແຕ່ຕ່າງແຕ່ວ່າປະເທດໃດມີແລ້ວ, ໜ່ວຍງານຂອງພາກລັດຈະກຳຈັດປັດເປົ່າ, ຈະກວດສອບ ແລະ ປັບໃໝໃຫ້ມັນໄດ້ບໍ່? ນີ້ຄືຈຸດສຳຄັນເນາະ ທ່ານຜູ້ຊົມເນາະ. ແລ້ວເອົາມາສົມທຽບຕຶກທີ່ຄົນໄທສ້າງມາຫຼາຍກວ່າ 20 ປີ, ແຕ່ເປັນຫຍັງມັນຈຶ່ງບໍ່ພັງທະລາຍລົງ? ນອກຈາກຕຶກນີ້ນະ ຍັງມີອີກເປັນຮ້ອຍໆຕຶກທີ່ຄົນໄທສ້າງ ແລະ ຕຶກທີ່ເຂົາເອົາມາປຽບທຽບກັນຫຼາຍທີ່ສຸດນັ້ນກໍຄືຕຶກແຖວສາທອນ. ຕຶກນີ້ຊື່ວ່າຕຶກວິມານລອຍຟ້າ, ເປັນຄວາມຝັນໃນເມື່ອ 20 ປີກ່ອນ, ແຕ່ວ່າບໍ່ໄດ້ຮັບການສານຕໍ່ ເພາະຜິດກົດລະບຽບອີ່ຫຍັງບາງຢ່າງ, ເລື່ອງຂໍ້ກົດໝາຍອີ່ຫຍັງບາງຢ່າງ, ອັນນີ້ເຮົາບໍ່ສົນໃຈ. ເຮົາສົນໃຈແຕ່ວ່າຕຶກໂຕນີ້ສ້າງມາ 20 ກວ່າປີ, ແທນທີ່ມັນຈະຕ້ອງມີຄ່າຄວາມເສື່ອມເສຍຂອງເຫຼັກ ຂອງປູນໄປແດ່ແດ່ຫວາ 20 ກວ່າປີ, ແລ້ວເປັນຫຍັງມັນຈຶ່ງມາແຂງແກ່ງກວ່າຕຶກສະໄໝໃໝ່? ຕຶກສະໄໝເກົ່າ 20 ກວ່າປີ, ຕຶກນີ້ຕຶກສະໄໝໃໝ່ ປີ 2568 ແລ້ວ, ປີ 2025 ແລ້ວ, ປູນອີ່ຫຍັງຕ່າງໆ ເຫຼັກມັນຕ້ອງມີມາດຕະຖານດີກວ່າເກົ່າແມ່ນບໍ່? ຄັກກວ່າເກົ່າ, ແຕ່ເປັນຫຍັງມັນຈຶ່ງສູ້ຕຶກລຸ້ນປູ່ບໍ່ໄດ້? ສົມພໍແຫຼະບູຮານເຂົາເວົ້າເກົ່າໆ ໃໝ່ໆ ມັນກໍສູ້ອັນເກົ່າບໍ່ໄດ້ເນາະ. ທຸກມື້ນີ້ໄປຍ້ອນເບິ່ງຍຸກບູຮານເຂົາກໍ່ສ້າງຕຶກເຮືອນຊານບ້ານຊ່ອງ ຫຼື ສ້າງວັດສ້າງວາຫັ້ນນະ, ເປັນຫຍັງມັນຈຶ່ງຢູ່ໄດ້ຮອດພັນໆປີ? ຕຶກສະໄໝກ່ອນ, ວັດວາອາຮາມສະໄໝກ່ອນຢູ່ຮອດພັນໆປີ, ແຕ່ຕຶກທຸກມື້ນີ້ຢູ່ເປັນຮ້ອຍສອງຮ້ອຍກໍພັງຜຸພັງໄປແລ້ວ. ແລ້ວຊ້ຳບໍ່ໜຳ ຂາຍໜ້າປະເທດຈີນໝົດ, ມັນກໍເຊື່ອມຕໍ່ມາໃສ່ລາວ, ຈຶ່ງມາຕັ້ງຄຳຖາມວ່າ ໃຫ້ຄົນລາວມາຕັ້ງຄຳຖາມວ່າ ສິ່ງທີ່ຈີນສ້າງໃຫ້ເຮົາ ມັນໄດ້ມາດຕະຖານຫຼືບໍ່? ນີ້ຄືຄຳຖາມ, ໂດຍສະເພາະຄືລົດໄຟລາວຈີນ. ໄດ້ຍິນຂ່າວໆວ່າເປັນບໍລິສັດດຽວກັນ, ອັນນີ້ຂ້ອຍບໍ່ແນ່ໃຈເດີ, ອັນນີ້ຕາມການອ້າງອີງຂອງຄົນໄທ ທີ່ເຂົາອອກມາວ່າເປັນບໍລິສັດ China Railway ເປັນຜູ້ສ້າງຕຶກທີ່ຖະຫຼົ່ມນີ້, ມັນແທ້ຫຼືບໍ່? ພວກເຮົາໄປຫາຂໍ້ມູນນຳກັນເນາະ. ເອົາ ຄລິບນີ້ເອົາມາຝາກມາຕ້ອນກັນພຽງສ່ຳນີ້. ໃຜຄິດວ່າຂອງໄທບໍ່ດີໃຫ້ຄິດໃໝ່, ພວກເຈົ້າຄິດຜິດແລ້ວ. ຕຶກນີ້ຕຶກຂອງໄທ, ແຕ່ວ່າເປັນຄົນຈີນເປັນຜູ້ຮັບເໝົາລົງມືສ້າງນັ້ນເອງເນາະ. ເອົາ ຝາກໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມໃຫ້ພິມໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ, ສຳລັບຄລິບນີ້ ສະບາຍດີ.